ສະບາຍດີທ່ານຜູ້ຊົມ, ມື້ນີ້ອາຈານຈະມາແນະນຳ ຫຼືວ່າມາພາແກ້ໄຂຄອມພິວເຕີເນາະ. ອັນນີ້ເປັນຄອມພິວເຕີຂອງພະນັກງານໃນຫ້ອງການ. ພໍເປີດຂຶ້ນມາແລ້ວ ມັນຈະເຂົ້າສູ່ຈໍສີຟ້າຕົວນີ້ ມັນຈະບອກວ່າ Recovery ນະ. ຄືມື້ວານນີ້ຍັງໃຊ້ໄດ້ຢູ່ ແຕ່ມື້ນີ້ເປີດຂຶ້ນມາບໍ່ໄດ້ເນາະ. ວ່າເວລາທີ່ເຮົາເປີດຂຶ້ນມາໃໝ່ ສັງເກດເບິ່ງວ່າມັນຈະເປັນແນວໃດ. ມັນຈະບອກວ່າ Boot Option ມັນຈະຄ້າງຢູ່ໜ້ານີ້ນະ. ແລ້ວຖ້າອີກບຶດໜຶ່ງ ມັນຈະເຂົ້າສູ່ຈໍສີຟ້າເມື່ອກີ້ນີ້ ມັນຈະບໍ່ຍອມເຂົ້າສູ່ Windows ແລ້ວຈະບອກວ່າໄຟລ໌ໃນ Windows ນັ້ນສູນຫາຍນະ. ໃນກໍລະນີແບບນີ້ນີ້ ເຮົາຈະແກ້ແນວໃດນະ? ເຮົາໄປຕິດຕາມເບິ່ງນຳກັນວ່າເຮົາຈະໃຊ້ວິທີໃດໃຫ້ແກ້ໄຂໄດ້ ໂດຍທີ່ບໍ່ຕ້ອງໄດ້ລົງ Windows ນະ. ຄືຂັ້ນຕອນໃນການຕິດຕັ້ງ Windows ຈະເປັນຂັ້ນຕອນສຸດທ້າຍ ນອກຈາກທີ່ເຮົາບໍ່ມີຕົວເລືອກ ຫຼືວ່າບໍ່ມີທາງເລືອກອີກແລ້ວນະ. ເດ້ ບໍ່ ມັນຈະມານີ້ ມັນຈະວ່າ Your PC device need to repair ນະ ວ່າໄຟລ໌ boot BCD ນີ້ error ຫຼືວ່າຫາສູນຫາຍໄປນະ. ດັ່ງນັ້ນ ກໍລະນີແບບນີ້ນີ້ ກໍຢ່າຟ້າວຕົກໃຈຫຼາຍ ແລ້ວກໍຢ່າຟ້າວໄປລົງ Windows ໃສ່ເນາະ. ບາງຄັ້ງນີ້ມັນຈະສູນຫາຍໄຟລ໌ໃດໜຶ່ງເທົ່ານັ້ນ ລະມັນຍັງສາມາດແກ້ໄຂໄດ້ເນາະ ໂດຍວິທີໃນຂັ້ນພື້ນຖານ ລະແມ່ນເຮົາຕ້ອງໄດ້ໃສ່ແຜ່ນ CD ເນາະ. ຄືອາຈານໃສ່ແຜ່ນ CD ເຂົ້າໄປ ຕົວນີ້ເປັນຕົວ external ເນາະ ຕົວອ່ານແຜ່ນ CD. ເຮົາໃສ່ແຜ່ນ CD ເຂົ້າໄປແລ້ວ ເຮົາມາຕັ້ງບູດຈາກແຜ່ນ CD ເພື່ອໄປກັອບປີ້ໄຟລ໌ທີ່ຫາຍນັ້ນກັບມາແທນທີ່ເນາະ. ເຊິ່ງຕົວນີ້ເປັນ Windows 10 ເຮົາກະກົດປຸ່ມ F12 ເນາະ. ອັນນີ້ເປັນຄອມ Acer ມັນຈະໃຫ້ກົດປຸ່ມ F12 ເພື່ອເປັນການຕັ້ງບູດຈາກແຜ່ນ CD ຫຼືວ່າ USB ນະ. ມີຂໍ້ມູນຫຼາຍຢ່າງທີ່ຕ້ອງໄດ້ໃຊ້ເນາະ ແຕ່ວ່າພໍດີຄອມມີບັນຫາກ່ອນ. ໂອເຄ ເມື່ອເຂົ້າສູ່ໜ້ານີ້ແລ້ວເນາະ ເຮົາກະກົດລູກສອນເລື່ອນໄປຫາ CD ຂອງເຮົານະ ກໍຄືຊື່ຂອງ CD ຂອງເຮົາຈະເປັນຕົວນີ້ເນາະ ເປັນ CD DVD ຕົວນີ້ ເຮົາກໍກົດປຸ່ມ Enter ຄ້າຍຄືກັບການຕິດຕັ້ງ Windows ນັ້ນແຫຼະ ແຕ່ວ່າເຮົາຈະບໍ່ແມ່ນຕິດຕັ້ງ Windows ແຕ່ເປັນການ Repair ເນາະ. ວ່າມັນຈະເຂົ້າສູ່ Windows ໄປ. ລໍຖ້າບຶດໜຶ່ງນະ. ກໍລະນີແບບນີ້ນີ້ ຖ້າວ່າຄອມເຮົາເປັນ Windows ໃດ ເຮົາກໍຕ້ອງໄດ້ເອົາແຜ່ນ Windows ຕົວນັ້ນມາໃສ່ເນາະ ບໍ່ໃຫ້ຕ່າງ ຄັນຕ່າງກັນແລ້ວຈະບໍ່ໄດ້ເນາະ. ສົມມຸດວ່າຄອມເຮົາເປັນ Windows 10 ນີ້ ເຮົາກໍຕ້ອງໄດ້ເອົາແຜ່ນ Windows 10 ເຂົ້າມາໃສ່ ມັນຈຶ່ງຈະຊັບພອດກັນ. ໂອເຄ ເມື່ອມາຮອດຕົວນີ້ເນາະ ເຮົາກະກົດ Next ໄປເລີຍ ປຶບ ມາຮອດຂັ້ນຕອນນີ້ສຳຄັນເນາະ. ເຮົາຈະຟ້າວໄປ Install Windows ຖ້າ Install ມັນຈະເປັນການຕິດຕັ້ງ Windows ຕົວໃໝ່ໄປແທນຕົວເກົ່າເລີຍ ແລ້ວຂໍ້ມູນໃນຄອມເຮົາຈະຫາຍເນາະ. ດັ່ງນັ້ນ ວິທີການແກ້ຂອງເຮົາກໍຄືເຮົາບໍ່ໄດ້ຕິດຕັ້ງ Windows ແຕ່ເປັນການຕິດຕັ້ງໄຟລ໌ບາງຕົວທີ່ເສຍຫາຍ. ດັ່ງນັ້ນເຮົາຕ້ອງໄດ້ມາເລືອກເອົາຕົວນີ້ ມັນຈະບອກວ່າ Repair your computer ເນາະ. ສະແດງວ່າມັນຈະ copy ຈາກ Windows ຕົວໃໝ່ ບາງໄຟລ໌ທີ່ເສຍນັ້ນໄປແທນທີ່ຕົວເກົ່າຊື່ໆນະ. ເຮົາຈະເຂົ້າຕົວນີ້ ເນຍ ເຮົາກໍເຂົ້າໄປທີ່ Continue ເນາະ. ລໍຖ້າບຶດໜຶ່ງນະ. ຕິດຕາມເບິ່ງວ່າມັນຈະອອກມາແນວໃດເນາະ. ປຶບ ນັ້ນ ເຫັນບໍ່? ເຂົ້າສູ່ວິນໂດເຮົາໄດ້ລະນະ ຂໍ້ມູນທຸກຢ່າງຢູ່ນີ້ນະ. ໂອເຄ ສຸດຍອດນະ ບໍ່ຕ້ອງໄດ້ຕິດຕັ້ງວິນໂດໃໝ່ ມີແຕ່ໃສ່ແຜ່ນວິນໂດເຂົ້າໄປ ແລ້ວກໍໄປທຳການຣີແພມັນຊື່ໆນະ. ຈາກນັ້ນຂໍ້ມູນຈະກັບມາຄືເກົ່ານະ. ຕອນນີ້ຖືວ່າເຮົາແກ້ໄຂໄດ້ສຳເລັດ. ໂອເຄ ໄດ້ຂໍ້ມູນເນາະ. ໂອເຄລະເນາະ ອັນນີ້ເປັນການແກ້ໄຂຄອມພິວເຕີໃນເບື້ອງຕົ້ນເນາະ. ຖ້າຫາກວ່າຄອມພິວເຕີຂອງຜູ້ໃດທີ່ພົບບັນຫາການ ເອີ້ນວ່າໄຟລ໌ວິນໂດສູນຫາຍນະ ກໍລອງນຳໃຊ້ວິທີນີ້ເບິ່ງວ່າຈະໄດ້ຜົນແນວໃດເນາະ. ຂໍຂອບໃຈເນາະ ຢ່າລືມກົດໄລ ແລ້ວກໍກົດຕິດຕາມເພື່ອເປັນກຳລັງໃຈໃຫ້ແກ່ຈັນແດ່ເດີເນາະ. ຂໍຂອບໃຈ.